ມື້ນີ້ມາອີ່ຫຍັງ ລໍລາ? ມາຖ້າຜູ້ບ່າວຝັ່ງໄທ ແຕ່ກໍບໍ່ມາຈັກເທື່ອ. ມາຖ້າຜູ້ບ່າວຝັ່ງໄທມື້ນີ້ນະ? ແມ່ນ. ປາດ ຕົງກັນຂ້າມນັ້ນໄປເປັນຈັງຫວັດໃດນະ? ຈັງຫວັດບຶງການ. ທາງຫຼັງເຮົາເປັນຈັງຫວັດບຶງການ. ແມ່ນ. ຜູ້ບ່າວຈັງຫວັດບຶງການນີ້ມັກຢູ່ບໍ່ຜູ້ສາວລາວເນາະ? ແມ່ນ. ມັກຢູ່ບໍ່ພີ່ໆ? ຖ້າມັກກໍຟ້າວຂ້າມມາຫາເດີນີ້. ຢູ່ຈັງຫວັດບຶງການເດີ. ຕອນນີ້ຢູ່ລິມໂຂງນີ້ ຖ້າຢູ່ນີ້ ຄິດຮອດຜູ້ບ່າວຝັ່ງນັ້ນ ຂ້າມມາຫາແດ່. ສະບາຍດີ ສະຫວັດດີຈ້າ ສະຫວັດດີພີ່ໆທຸກຄົນເດີ. ເບິ່ງຢູ່ຈັງຫວັດໃດກັນແດ່ພີ່ໆມື້ນີ້ນະ? ພີ່ໆຄົນທີ່ເຂົ້າມາເບິ່ງຄລິບນີ້ຢູ່ຈັງຫວັດໃດ? ແນະນຳໂຕກັນມາແດ່ພີ່ໆ. ແຕ່ວ່າຕອນນີ້ນ້ອງດາມີແນວເຊີໄພຣສ໌. ຕອນນີ້ນ້ອງດາຢູ່ຈັງຫວັດບຶງການ ຕົງຂ້າມກັບຈັງຫວັດບຶງການເລີຍ. ຢູ່ຕົງກັນຂ້າມກັບຈັງຫວັດບຶງການ. ແມ່ນ. ຊິໄປທ່ຽວປະເທດໄທບໍ່ມື້ນີ້? ມາຖ້າຜູ້ບ່າວຝັ່ງໄທມາຫາ. ຈັກແມ່ນໃຜເດ້ຊິມາ ຖ້າຜູ້ໃດມາທັນກໍຟ້າວມາເດີ ຊິກັບປະແຫຼະ. ນີ້ພີ່ໆ ມື້ນີ້ເຮົາມາຢູ່ລິມໂຂງເນາະ. ແມ່ນ. ກໍເລີຍມາຖ້າຜູ້ບ່າວຝັ່ງນັ້ນຂ້າມມາຫາ. ເອີ້ນບອກເພິ່ນດູ ບາງເທື່ອເພິ່ນໄດ້ຍິນ. ເອີ ໃຜຈະໄປກ້າ ຄົນຫຼາຍເດ້. ຄົນຫຼາຍ. ນີ້ພີ່ໆ ຢູ່ຝັ່ງນັ້ນເນາະ. ແມ່ນ. ພຸ້ນ ນີ້ເຫັນບໍ່ພີ່ໆ? ນັ້ນກໍຈະເປັນທ່າດ່ານບໍ່? ເພິ່ນເອີ້ນຈັ່ງໃດ? ບ້ານເຮົາເພິ່ນຈະເອີ້ນວ່າທາງນີ້ຈະເປັນດ່ານປາກຊັນເນາະ. ແມ່ນ. ນີ້ ຈັງຫວັດບຶງການ. ທາງນັ້ນກໍຈະເປັນດ່ານຈັງຫວັດບຶງການ ແມ່ນບໍ່ພີ່ໆ? ນີ້ ມື້ນີ້ພານ້ອງລໍລາມາຊອມເບິ່ງຜູ້ບ່າວຝັ່ງໄທ. ໄທ ມາຊອມເບິ່ງຊື່ເດີ. ເອີ້ນເບິ່ງ ເອີ້ນບອກເພິ່ນເບິ່ງວ່າຄິດຮອດ. ຄິດຮອດ. ເພິ່ນຊິຂ້າມມາຫາຢູ່ບໍ່? ນີ້ລະພີ່ໆ ນີ້ ອັນນີ້ກໍຈະເປັນເຮືອເນາະ. ແມ່ນ. ເຮືອຢູ່ປະເທດລາວ ແຕ່ວ່າສ່ວນຫຼາຍຕອນນີ້ເພິ່ນໄປຂ້າມຢູ່ໃສລະນ້ອງລະ? ຂ້າມຢູ່ຂົວ. ຂ້າມຢູ່ສະພານເນາະ. ແມ່ນ. ເພາະວ່າຂົວ ພາສາບ້ານເຮົາໄປຂ້າມຢູ່ຂົວ. ແມ່ນ. ຂົວເພິ່ນເປີດໃໝ່ ເປັນ ຢູ່ແຂວງເຮົາ ແຂວງບໍລິຄຳໄຊນີ້ເປັນຂົວເປີດໃໝ່. ຂົວມິດ ຕະພາບໄທລາວ. ແມ່ນ. ບຶງການ ບໍລິຄຳໄຊເນາະ. ເພິ່ນເປີດໄດ້ດົນແລ້ວບໍ່? ກໍປະມານເທົ່າໃດວະ? ປະມານ 7-8 ເດືອນເນາະ. ນ້ອງລໍລາເຄີຍໄປຂ້າມແລ້ວບໍ່? ບໍ່ເຄີຍ ບໍ່ມີລົດໃຫຍ່. ບໍ່ມີລົດໃຫຍ່. ແມ່ນ. ກໍເລີຍບໍ່ເຄີຍໄປຂ້າມ. ແມ່ນ. ຄົນເພິ່ນກໍໃຫ້ໄປຂ້າມ ບໍ່ມີລົດເພິ່ນກໍໃຫ້ໄປຂ້າມເດ້. ຫວາ? ແມ່ນ. ເຫັນບໍ່ໃນຄລິບນະ ສະພານຝັ່ງນັ້ນງາມໆເດ້. ເຫັນ ຢາກໄປເບິ່ງເອີຍຂວັນ. ຢາກໄປເບິ່ງ. ໄປເບິ່ງແດ່. ຢູ່ນີ້ບໍ່ເຫັນເນາະ. ແມ່ນ. ນີ້ໆໆ ຜູ້ບ່າວຝັ່ງໄທມາແລ້ວບໍ່ນະ? ໂອ້ ເພິ່ນຊິຂ້າມມາຫາແລ້ວບໍ່ນະ? ນີ້ພີ່ໆ ຝັ່ງນັ້ນກໍຈະເປັນປະເທດໄທ ເປັນເມືອງໄທ. ແມ່ນ. ນີ້ບໍ່ເມືອງໄທນັ້ນລະ? ເອີ ຊອມເບິ່ງດູ ບ້ານເພິ່ນກໍຄືບ້ານເຮົາເດ້ນະ. ຫວາ? ເນາະ ຄືກັນຢູ່ບໍ່? ບໍ່ຄືແລ້ວ ຖ້າໄປໃນນະ. ຈະໄປໃນເນາະ. ອູ້ ສາຍອີ່ຫຍັງອັນນັ້ນນະ? ນີ້ໆ ເຫັນບໍ່? ເປັນ ພີ່ໆ ອັນນີ້ແມ່ນສາຍອີ່ຫຍັງ? ເພິ່ນຕໍ່ໄປຈາກປະເທດລາວເດ້ນີ້. ແມ່ນ. ສາຍໄຟ. ນີ້ ສາຍໄຟບໍ່ ຫຼືວ່າສາຍອີ່ຫຍັງ? ຫຼືວ່າສາຍໄຟບໍ່ ເອີຂວັນ ສາຍໄຟຟ້ານະ. ຫຼືເພິ່ນ ປະເທດໄທເພິ່ນກໍຮັບໄຟຈາກປະເທດລາວໄປໃຊ້ຄືກັນບໍ່ພີ່ໆ? ນີ້ເນາະ. ນັ່ງຖ້າດົນ 1 ຊົ່ວໂມງແລ້ວ 2 ຊົ່ວໂມງ 2 ຊົ່ວໂມງ 3 ຊົ່ວໂມງແລ້ວຍັງບໍ່ມາຢູ່. ແມ່ນ ຊິກັບປະແລ້ວ. ຊິກັບປະແລ້ວເພິ່ນວ່າ. ນີ້ແຫຼະພີ່ໆ ດຽວຈະໃຫ້ເບິ່ງບັນຍາກາດເນາະ. ນີ້ ອັນດ່ານເນາະ ເພິ່ນເອີ້ນດ່ານ. ແມ່ນ ດ່ານ ປາກຊັນ ນີ້. ຢາກຈ້ຳບັດລະໄປຫາເດ້ເນາະ. ຢາກຈ້ຳບັດລະໄປຫາ. ເສຍດາຍບໍ່ມີພາສະປອດ. ເສຍດາຍບໍ່ມີພາສະປອດ. ແມ່ນ ໃຫ້ພໍ່ລຸງເຮັດພາສະປອດໃຫ້ແດ່ນາ ຊິໄປຫາເຊົ້າຫາແລງ. ເຮັດພາສະປອດຊິໄປຫາເຊົ້າຫາແລງພຸ້ນນະ. ແມ່ນ. ລໍລາຍັງບໍ່ມີບໍ່ພາສະປອດ? ຍັງບໍ່ມີເທື່ອ. ຖ້າບໍ່ມີພາສະປອດນີ້ເຮັດອີ່ຫຍັງໄປຫາ ໄປຂ້າມໄປຝັ່ງນັ້ນໄດ້ແດ່ພີ່ໆ? ນີ້ ທ່າດ່ານຝັ່ງນີ້ກໍຈະປະມານນີ້ເນາະ. ອັນນີ້ກໍຄືທ່າດ່ານຝັ່ງລາວ ອັນນັ້ນກໍຄື ຝັ່ງໄທ. ຝັ່ງໄທນີ້. ຢາກໄປເດ້. ຜູ້ໃດຄິດຮອດສາວລາວກໍມາຫາເດີ. ຢາກໄປ ຢາກໄປ ຢາກໄປ. ຢາກໄປໃສ? ໄປຝັ່ງໄທ. ໄປຝັ່ງໄທນີ້ ລົງເຮືອແລ້ວກໍໄປ. ໂອ້ຍ ເຂົາກໍຈັບແລ້ວເນາະ. ຈັບເຮັດຫຍັງ? ອ້າວ ເຮົາບໍ່ມີບັດເດ. ຈັບໝ່ອງໃດກໍເຕັມໄມ້ເຕັມມືເດີ. ລົງນີ້ບໍ? ລົງນີ້ຂີ່ເຮືອເຂົ້າໄປບໍ? ເອີ ລັກເອົາເຮືອເຂົ້າໄປນະ. ໂອ້ ໄປຂຶ້ນບ່ອນພຸ້ນ ເພິ່ນກໍບໍ່ໃຫ້ຂຶ້ນແລ້ວ. ເອີ ກໍລັກຂຶ້ນທາງປ່າເດ. ຂຶ້ນທາງປ່າ. ເອົາເດີ. ນີ້ໆ ຊອມເບິ່ງດູ ເພິ່ນຊິມາຫາຢູ່ບໍ່? ຊອມເບິ່ງຢູ່ເດີ ຖ້າຫາກວ່າເທີນັ້ນເລີກກັນກັບເມຍ. ເລີກກັນກັບເມຍຊິເຮັດຈັ່ງໃດ? ຊິໄປຫາຊິຫວາ? ແມ່ນ ຊິໄປຫາເລີຍແຫຼະ. ໃກ້ກັນໜ້ອຍດຽວເນາະ. ແມ່ນ. ພຽງແຕ່ມີນ້ຳຂອງຂັ້ນຊື່ໆ. ຄືບໍ່ມີນ້ຳຂອງນີ້ ງ່າຍເດພີ່. ໄປໃສ? ໄປພຸ້ນແລ້ວ. ເອົາ ເຮືອຫາງຍາວເຂົາກໍໄປເລີ. ເຂົາມາແຕ່ພຸ້ນນະ. ອໍ. ນີ້ໃຊ່ຫຼືເປົ່າ? ອໍ ນີ້ລະ ນີ້ໆ ເພິ່ນໄປ ມາສ່ອງເບິ່ງຜູ້ບ່າວຝັ່ງໄທກໍບໍ່ເຫັນເນາະ. ແມ່ນ ເປັນແຕ່ປ່າ. ອ້າວ ແຕ່ວ່າ ແຕ່ວ່າຫຍັງ? ອູ້ ມັນມີຕຶກນະບໍ່ນະ? ໃສ? ເດ້. ເອີ ຕຶກຜີສັງນະ ໄປ ຍ່າງໄປເບິ່ງຢູ່ພຸ້ນໄປ. ມີຕຶກພ້ອມ. ຕຶກຫຍັງນະ? ຄັກບໍ່? ສູງເນາະ ຢູ່ພີ້ກໍຍັງເຫັນ. ແມ່ນ ຢາກໄປເດ້ ຄວນ ຢາກໄປ ໄປເບິ່ງຕຶກນະ. ແມ່ນ ເຮົາໄປແນ່. ປາດ ເບິ່ງບ້ານເພິ່ນຫຼາຍໄດ໋ນະເນາະ. ຝັ່ງນີ້ຈະເຫັນບ້ານຫຼາຍ. ພໍລະ ໄປ ກັບ ພາມາເບິ່ງສ່ຳນີ້ລະ. ຊິເມືອເລີຍ. ຖ້າບໍ່ລຸງກໍບໍ່ມາຫາຈັກເທື່ອ 5 ໂມງແລງແລ້ວນີ້. ເອົາພີ່ໆ ຄລິບນີ້ກໍຝາກພຽງເທົ່ານີ້ ຝາກກົດໄລກົດແຊເປັນກຳລັງໃຈໃຫ້ນ້ອງນາຍເດີ ເພື່ອຊິມີເງິນໄປຫາພໍ່ລຸງ.